ໃນວັນທີ 20 ກໍລະກົດ 2026 ທີ່ກະຊວງການຕ່າງປະເທດ, ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບ ແລະ ພົບປະລັດຖະມົນຕີເລຂາທິການລັດຖະບານສາທາລະນະລັດອິດສະລາມໂມຣິຕານີ ພ້ອມຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 18 ຫາ 21 ກໍລະກົດ 2026. ໃນໂອກາດນີ້ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງທ່ານ ມອກຕາ ລາມ ລັດຖະມົນຕີເລຂາທິການລັດຖະບານສາທາລະນະລັດອິດສະລາມໂມຣິຕານີໃນຄັ້ງນີ້, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິດສະລາມໂມຣິຕານີ ໃນຕະຫຼອດໄລຍະຜ່ານມາ, ທັງໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ, ກໍຄືການຮ່ວມມືໃນຂົງເຂດວຽກງານຝຣັງໂກໂຟນີ, ໂດຍສະເພາະເລີ່ມແຕ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິດສະລາມໂມຣິຕານີ ມີສາຍພົວພັນການທູດໃນວັນທີ 19 ກັນຍາ ປີ 2013 ເປັນຕົ້ນມາ. ພ້ອມນີ້ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ແຈ້ງໃຫ້ທາງຝ່າຍໂມຣິຕານີຊາບກ່ຽວກັບຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເຊິ່ງລັດຖະບານລາວໃຫ້ບຸລິມະສິດແກ່ການພັດທະນາພື້ນຖານໂຄງລ່າງ ເພື່ອການເຊື່ອມໂຍງເຊື່ອມຈອດ, ການພັດທະນາຊົນນະບົດເພື່ອຫຼຸດຜ່ອນຄວາມທຸກຍາກຂອງປະຊາຊົນ, ການເຕີບໂຕສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ, ການຫັນເປັນດິຈິຕອນ ເພື່ອສ້າງການຫັນປ່ຽນດ້ານການພັດທະນາເສດຖະກິດສັງຄົມຮອບດ້ານໄປສູ່ຄຸນນະພາບໃໝ່. ຄວາມໝາຍໝັ້ນເພື່ອນຳພາປະເທດອອກຈາກສະຖານະພາບດ້ອຍພັດທະນາ, ອີງຕາມການສະເໜີແນະນຳຂອງອົງການສະຫະປະຊາຊາດ. ນອກຈາກນີ້, ທ່ານຮອງລັດຖະມົນຕີກໍໄດ້ຕີລາຄາສູງຕໍ່ການພົບປະ ແລະ ປຶກສາຫາລືລະຫວ່າງສອງຝ່າຍໃນຄັ້ງນີ້, ແນໃສ່ເພື່ອເສີມຂະຫຍາຍການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໂມຣິຕານີໃນຕໍ່ໜ້າ, ລວມທັງການຮ່ວມມືໃນຂອບວຽກງານຝຣັງໂກໂຟນີ. ໃນໂອກາດດຽວກັນນີ້, ທ່ານ ມອກຕາ ລາມ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງສາທາລະນະລັດອິດສະລາມໂມຣິຕານີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ, ພ້ອມທັງໃຫ້ຄວາມໝາຍໝັ້ນວ່າຈະສືບຕໍ່ຊຸກຍູ້ເພື່ອໃຫ້ມີການເສີມຂະຫຍາຍການຮ່ວມມືໃນຂົງເຂດວຽກງານຕ່າງໆ ລະຫວ່າງສອງປະເທດໃນຕໍ່ໜ້າໃຫ້ກວ້າງຂວາງກວ່າເກົ່າ, ລວມທັງການຮ່ວມມືໃນຂອບວຽກງານຝຣັງໂກໂຟນີ.